ຕອນແລງໆ ລຸງຕ້ອມເພິ່ນກະ ກິດຈະກຳຍາມແລງມື້ນີ້ແມ່ນສ້ອມຕູ້ພີ່ນ້ອງ ສ້ອມລຳໂພງ. ສ້ອມລຳໂພງ. ໂອ້ ສ້ອມເອົາໄວ້ໂຮງງານໃດນີ້ບາດນີ້? ເອົາ ງານແຕ່ງສອງງານເລີຍ. ງານແຕ່ງ ງານແຕ່ງໃຜອີກ? ມື້ອື່ນໄປຕັ້ງ. ຢູ່ບ້ານໃດ? ຫຼັກ 7 ກັບ ອໍ ບ້ານຫຼັກ 7. ໂອ້ ມີງານເຂົ້າອີກແລ້ວພີ່ນ້ອງ ລຸງຕ້ອມມື້ນີ້ ເພິ່ນກໍເລີຍສ້ອມເຄື່ອງສຽງ ເລັ່ງມື. ຕອນຄ່ຳໆເນາະພີ່ນ້ອງ ຄືນາດີກໍຫາກໍເລີກວຽກມາ ກໍພໍດີມາເຫັນເພິ່ນເຮັດ ກໍເລີຍແວະເບິ່ງ ເພື່ອມີແນວໃຫ້ຊ່ວຍ ກະພໍດີເລີຍພີ່ນ້ອງ ມາຮອດກະລຸງຕ້ອມເພິ່ນກະຫາໃຫ້ມ້າງລຳໂພງຊ່ວຍ. ນີ້ລະລຳໂພງທີ່ຈະມ້າງ. ສະບາຍດີທ່ານຜູ້ຊົມ ພົບກັບຊ່ອງເຂີຍນາດີອີກຄືເກົ່າພີ່ນ້ອງ. ທັກທາຍສະບາຍດີຍາມຕອນແລງໆເນາະພີ່ນ້ອງເນາະ ຢູ່ທີ່ເຮືອນລຸງຕ້ອມ. ຕອນນີ້ກໍໄດ້ ເຂີຍນາດີກະຫາກະເລີກວຽກມາພີ່ນ້ອງ ກະພໍດີມາ ກະເຫັນເພິ່ນສ້ອມລຳໂພງຢູ່ພີ່ນ້ອງເອີຍ ກໍເລີຍວ່າແວະເບິ່ງ ເພື່ອມີແນວຊ່ວຍໄດ້. ແຕ່ກະມີຢູ່ພີ່ນ້ອງເອີຍ ວ່າຊິມ້າງລຳໂພງຊ່ວຍເພິ່ນ ແກະລຳໂພງອອກມາ ເພາະວ່າເພິ່ນຊິສ້ອມ ເພາະວ່າບໍ່ຢຽດ ບໍ່ຢຽດ. ອໍ ເພິ່ນຊິແກ້ໄຂໃໝ່ ເພື່ອວ່າຊິໄດ້ລົງງານ ງານແຕ່ງເນາະ ເພາະວ່າມື້ອື່ນມື້ຮືນີ້ ມື້ອື່ນໄປຕັ້ງ. ມື້ອື່ນນີ້ໄປຕັ້ງ. ໂອ້ ສະແດງວ່າເປັນງານເລັ່ງດ່ວນໄດ໋ນີ້ເນາະ. ເລັ່ງດ່ວນ ເລັ່ງດ່ວນ. ອໍ ເບິ່ງຊະ ເນາະ ສອງງານ. ອໍ ມື້ດຽວສອງ. ໂອ້ ສອງງານເລີຍ. ແມ່ນ ສະແດງວ່າເຮົາຕ້ອງແບ່ງເປັນສອງ ສອງຊຸດ. ເອີ ສອງຊຸດ. ແມ່ນ ກໍເລີຍຍ້ອນຈັ່ງຊີ້ລະ ກໍເລີຍມາ ຟ້າວສ້ອມແຊມ ເພາະວ່າເຮົາໄປຕິດພາລະກິດໄວ້ຫຼາຍໝ່ອງໂພດ. ໂອ້ ໂອ້ ເອົາ ໂອເຄ ດຽວບໍ່ເວົ້າຫຼາຍຢ່າຫ້າງ ເຂີຍນາດີກໍຊິໄດ້ລົງມືກ່ອນພີ່ນ້ອງເອີຍ. ມີອະໄລມາກ. ແມ່ນວ່າໂຕນີ້ບໍ່ລຸງຕ້ອມ? ແມ່ນລະຕິ. ຖອດເລີຍນະ ຊິຖອດດອກອອກມາເລີຍ. ໂອເຄ. ຖອດໝົດສອງໜ່ວຍນີ້ເລີຍບໍ່? ແມ່ນ. ໂອເຄ ໂອເຄ ຢາກເຮັດອັນໃດໃຫ້ຊົວ ດຽວມັນຈະຜິດພາດ. ເພາະວ່າມັນອັນນັ້ນເນາະ ມັນບໍ່ດີ. ມ້າງເຂົ້າແລ້ວກໍມ້າງອອກຢູ່ນີ້ລະພີ່ນ້ອງເອີຍ. ມີງານທີ່ຈະຕ້ອງໄດ້ມ້າງ ທີ່ຈະສ້ອມແຊມ ເຊັກເຄື່ອງໃໝ່. ແຕ່ບໍ່ເສຍ ເພາະວ່າອ້າຍ ເອົາແຕ່ສອງໜ່ວຍນີ້ແມ່ນບໍ່? ແມ່ນ. ໂອເຄ. ເພາະວ່າເຂົາບໍ່ຮູ້ວ່າໂຕໃດດັງບໍ່ດັງນີ້. ອີນີ້ນີ້ຢາກໃຫ້ມັນອັນຫຍັງ. ຕອນນີ້ກະຖອນນັອດອອກຮຽບຮ້ອຍແລ້ວພີ່ນ້ອງເອີຍ. ຕ້ອງເອົາມີດງັດ ເອີ ນັ້ນນະ ດຶງ ເອີ ດຶງແລ້ວເອົາມີດງັດ. ມີດນ້ອຍຢູ່ໃສນໍ? ເພິ່ນເປັນຄົນລາວທີ່ໄປຢູ່ຝຣັ່ງເສດ. ອັນນີ້ບໍ່ເອົາ ແມ່ນບໍ່ ເສຍໄວ້. ບໍ່ເອົາ. ໂອ້ໂຫ ຕູ້ໃດດັງບໍ່ດັງນີ້ ມາເອົາອອກເລີຍເດ້ນີ້ ເພາະວ່າເພິ່ນເຊັກ ເຊັກ ເຊັກ. ໂຕນີ້ບໍ່ແມ່ນເລີຍ. ປ່ຽນຊັກເສື້ອນີ້ມັນຕິດຂາດ. ສອງຕູ້ນີ້ເດ້ ຂ້ອຍຊິໃສ່ດອກແລ້ວ. ໂອ້ ໂອ້ ມຸ່ງໝັ້ນຂະໜາດ ເອົາທ້າຍ. ບໍ່ປານນີ້ກໍບອກໃຫ້ ແຕ່ເຮົາບໍ່ຮູ້ເຮັດເດ້. ໝຸນກໍຢ່າລະ. ໂອ້ ເປ້ຈັກລະ ເປ້ແລ້ວກໍເປ້. ໂຕນີ້ມັນເປັນຫຍັງ? ວ່າເປັນຫຍັງເນາະ? ເປັນໂກະງ່າຍແທ້. ດຽວຊິລອງເປີດກ່ອນ ວ່າຕໍ່ຕູ້ກ່ອນ ຕໍ່ຕູ້ລອງເບິ່ງ. ໂອ້ ທຸທ່າແມ່. ໂອ້ ທາທຸທ່າເລີຍ. ໂທລະສັບດຽວນີ້ຮູ້ເລີຍເດີ. ໂອ້ ໂທລະສັບມາ ເຫັນໂທລະສັບແລ້ວທາທຸເລີຍເນາະລູກເນາະ. ທາທຸໄວ້ລູກໄວ້ ທາທຸໄມ້ໄວ້. ໂອ້ ເປັນຈັ່ງໃດລູກ ອັນສັກຢາເຈັບບໍ່? ເຈັບ. ເຈັບແຮງບໍ່ລູກ? ຫຶ ນ້ອຍໆ ແບບນັ້ນ ຈິບໆ ອັນນະ ຈິບໆ ເຫຼີ ສັກສອງເຂັມເຂົ້າແຂນ ຈິບໆ ນະ. ພໍແລ້ວ. ໂດຍ ໂດຍ ໂອ້ ທຸທັງບໍ່ຈັກຢາແລ້ວເນາະລູກເນາະ. ແນ່ ໄດ້ ພໍແລ້ວ. ທຸພະແລ້ວເດີ ໄປກາບພະ ໄຫວ້ພະທຸ ໄໝເລກເປັນຄົນດີລ້ຽງງ່າຍ. ອັນນີ້ຢອດກາວແມ່ນບໍ່? ເປັນນາຍຄວັນ ກາວດຳ ກາວດຳ ອໍ ຄືວ່າແຫຼະ ລຳໂພງກໍເກົ່າແຮງລະ ມັນໃຊ້ງານມາຫຼາຍປີແລ້ວເນາະ. ແຕ່ຜັກກະເດົາ ຕັ້ງແຕ່ຜັກກະເດົາຍັງນ້ອຍພຸ້ນ ບໍ່ທັນຂົມ ມັນຊິເຂົ້າຂົມແລ້ວຜັກກະເດົາ. ທຸກຢ່າງຍອມກັນ ມີການຢຽວຢາພີ່ນ້ອງ. ຢູ່ຕ້ອມກະທາກາວແລ້ວລະ ເຊັກແຕ່ລະໜ່ວຍໄປ ແຕ່ລະໜ່ວຍໄປ ເພິ່ນກະ ເພາະວ່າເພິ່ນຈະກຽມອອກງານຊ່ວງນີ້ ນີ້ ເອົາອອກມາລອງຢູ່ນອກພີ່ນ້ອງ. ສຳລັບກິດຈະກຳຍາມແລງເພິ່ນກະບໍ່ຫົດຜັກ ກະແມ່ນສ້ອມຕູ້ພີ່ນ້ອງເອີຍ ສອງຢ່າງນີ້ແຫຼະ. ບັນຍາກາດຍາມແລງໆ ພີ່ນ້ອງ ຢູ່ທີ່ຂ້າງບ້ານລຸງຕ້ອມ ກໍມີຊາວບ້ານນາດີເອົາມັນມາຕາກເນາະພີ່ນ້ອງເນາະ. ໂອ້ ເພິ່ນກໍຈະຂົນມັນຕາກແຫ້ງ ເພື່ອທີ່ຈະຕາກແຫ້ງພີ່ນ້ອງ. ຫຼັງຈາກທີ່ປັ່ນແລ້ວເນາະ ປັ່ນແລ້ວເພິ່ນກໍຈະນຳມາຕາກໃສ່ຜ້າຢາງພີ່ນ້ອງເອີຍ. ໂອ້ ທົດລອງເຄື່ອງສຽງເພິ່ນລະບັດນີ້. ໝູນ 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 ແລ້ວກໍໝູນ ໝູນ. ໂດຍການຊຸກເຮັດຄືແລ້ວນີ້ຫັ້ນນະ. ໝູນກໍຄືໜ້ອຍໜຶ່ງ ບໍ່ໃຫ້ກາວອະ. ຄັນເຮົາຖິ້ມໄວ້ຈັ່ງຊີ້ ກາວມັນກໍຊິຍ້ອຍ. ແມ່ນ ເຂົ້າໃຈ ມັນຊິຊຶມເຂົ້າໃນ. ແຕ່ຄັນເຮົາໝູນຈັ່ງຊີ້ ກາວມັນກໍຊິປັບໂຕເປັນກ້ອນ. ແມ່ນໆ ດົນບໍ່ມັນຈັ່ງຊິກາມນີ້? ເຮົາກໍແຕະເອົາດິນມາຈັບຢູ່ນີ້. ຍັງຢູ່. ໂອ້ ຍັງມີແບບນີ້ອີກພີ່ນ້ອງເອີຍ. ເຮົາບໍ່ມີມໍເຕີເດ້ ເຮົາໄອ້ໂຕໄຟໝູນເຮົາກໍມີເດ້. ຄັນເຮົາຈັບມໍເຕີໝູນໆ ໄດ້ຈັ່ງຊີ້ ເຮົາບໍ່ໄດ້ຕັ້ງແບບມີສາກຈັບເດ້. ທີ່ຈິງຄັນເຮົາມີສາກຈັບ ກໍເລີຍວ່າຕ້ອງໄດ້ຊຸກເອົາ ຊຸກເອົາ ເພາະວ່າລຳໂພງລຸ້ນນີ້ ຄັນບໍ່ເຮັດຈັ່ງຊີ້ ມັນຕ້ອງຮື້ອອກໝົດ. ຕ່າງອອກກຳລັງກາຍເລີຍຊະ. ນັ່ງຊຸກຫຼິ້ນຢູ່ນີ້ແຫຼະມື້ນີ້ຫາ. ເຮົາກໍລູບເບິ່ງວ່າກາວມັນແຫ້ງຍັງ. ກາວມັນໜຽວໆ ແລ້ວມັນກໍໜ້າຈະບໍ່ໄຫຼຕິບໍ່? ກາວຊິໄດ້ບໍ່ໄຫຼ. ມັນໜຽວແລ້ວມັນກໍບໍ່ໄຫຼ. ສຸດຍອດ. ຄວາມອົດທົນໄມ່ທຳມະດາ ເພື່ອທີ່ ມອບຄວາມສຸກໃຫ້ພີ່ໃຫ້ນ້ອງເນາະ. ເອີ້ນວ່າຄວາມພະຍາຍາມຊະ ພະຍາຍາມອີ່ຫຼີ. ລະອຽດອ່ອນ ຕ້ອງໃສ່ໃຈ. ກໍບໍ່ເລຍລໍກໍບໍ່ໄດ້ເດ້ ອັນນີ້ກໍໄດ້ເນາະ. ໂອ້ ໄດ້ລະບາຍ. ຊຸກໃຫ້ກາວໄຫຼລົງເລິກໆ. ກາວມັນຕິດຕົວໃນໃຫ້ຫຼາຍທີ່ສຸດ. ແລ້ວເຮົາກໍຕ້ອງປີນຄືເກົ່າ. ກິ້ງໄປກິ້ງມາເນາະ ຈົນກວ່າກາວຊິແຫ້ງແມ່ນບໍ່? ເທັກນິກໃນການສ້ອມແຊມຕູ້ລຳໂພງ ວິທີຂອງລຸງຕ້ອມພີ່ນ້ອງເອີຍ. ບາດນີ້ມັນສົມມຸດວ່າມີ ສອງສາມລຳໂພງກໍຄືຊິປິ່ນວຽນໆຢູ່ນີ້ແຫຼະເນາະ. ດຽວກໍຊິເຊົາແລ້ວນີ້ ດຽວຊິພໍແລ້ວ. ເອີນະ ພັກກ່ອນນະ ເຮົາກໍໄດ້ພັກກິນເຂົ້າກ່ອນ ຢ່າເມົາຫຼາຍນະ ໃຈເຢັນໆ ງານບ້ານເຮົາຄ່ອຍເປັນຄ່ອຍໄປ. ສ້ອມຕັ້ງແຕ່ 5 ໂມງແລງພີ່ນ້ອງເອີຍ ຕອນນີ້ຈະຈົນຄ່ຳຈົນມືດ. ເຊົ້ານີ້ມາແຕ່ທ່າແຂກບໍ່? ໄປທ່າແຂກມື້ເຊົ້ານີ້ເນາະ ມາ ຫຼັງຈາກມາແຕ່ທ່າແຂກເພິ່ນກໍເລີ່ມເຮັດກ່ຽວກັບເຄື່ອງສຽງເພິ່ນເລີຍພີ່ນ້ອງເອີຍ ຈົນຕອນນີ້ກໍຍັງບໍ່ເຊົາ ຄ່ຳປຶບ ເອີ ນາດີກໍຊິໄດ້ເມືອກ່ອນພີ່ນ້ອງ ເມືອເຮັດຢູ່ເຮັດກິນຄືເກົ່າ. ເຮັດກິນຫຍັງປ້າຊິຕ້ອງມື້ນີ້? ແຊ່ເນື້ອໄວ້ແລ້ວ ແຊ່ເນື້ອ ເອົາ ມື້ເຮັດກິນກໍພໍກໍໄດ້. ຕ້ອງກິນຫຍັງ? ໜ້າຈະບໍ່ແກງກະແຈ່ວນີ້ລະ ເຮັດເລັກໆນ້ອຍໆ ເຮັດຊີ້ນດ້ານຫັ້ນນະ ຢ້ານແມ່ອີສາລາວບໍ່ມາ ມັນເດິກແລ້ວ ຢ້ານຍາກເດັກນ້ອຍ. ມີແຕ່ໂຄງໄກ່ຫັ້ນແຫຼະ ເອົາບໍ່? ບໍ່ ໄດ້ແລ້ວ ຢູ່ເຮືອນກໍມີໄປ ຂອບໃຈຫຼາຍໆ. ໂອເຄ ມີຢູ່ ມີຢູ່ ຍັງມີແນວກິນຢູ່. ເມືອກ່ອນພີ່ນ້ອງເອີຍ ບັດນີ້ ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງ ກິນເຂົ້າກິນນ້ຳອີ່ມຮຽບຮ້ອຍແລ້ວເນາະ ແມ່ນ້ອງອາລິສາກໍນອນແລ້ວ. ສຳລັບຄລິບນີ້ກໍຊິໄດ້ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ສຸດທ້າຍນີ້ຕ້ອງກາບຂອບພະຄຸນ FC ທຸກໆທ່ານພີ່ນ້ອງ ທີ່ເຂົ້າມາໃຫ້ກຽດຕິດຕາມຮັບຊົມທາງຊ່ອງເຂີນນາດີເນາະພີ່ນ້ອງ ຕັ້ງແຕ່ຕົ້ນຈົນຈົບພີ່ນ້ອງ ໃນການໄປຊ່ວຍງານລຸງຕ້ອມໃນການສ້ອມລຳໂພງໃນມື້ນີ້ເນາະພີ່ນ້ອງເນາະ. ກໍຊິໄດ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ. ເຂີນນາດີກະຊິໄດ້ຂໍໂຕໄປນອນກ່ອນພີ່ນ້ອງເອີຍ.